ມາທຸກຄົນ ຫຼັງຈາກຂ້ອຍໄປໄທເນາະ ຂ້ອຍມາຝາກອົງຂີ້ຄ້ານຢູ່ສວນໄອ້ແສງມະນີ ແລ້ວຂ້ອຍກໍຂ້າມໄປໄທມື້ວານນີ້ ມາແລ້ວຂ້ອຍກໍໃຫ້ລົດມາສົ່ງ ແຕ່ວ່າທາງມັນຂາດ ລົດເຂົ້າບໍ່ໄດ້ ຂ້ອຍກໍເລີຍຍ່າງມາ ນີ້ມາຫາສວນໄອ້ແສງ ຂ້ອຍວ່າຊິມານອນພັກຢູ່ນີ້ແຫຼະມື້ນີ້. ໂອ້ ສວນເພິ່ນງາມເລີຍທຸກຄົນ ໃຜຢາກຊື້ມາຊື້ເດີ ເພິ່ນຊິຂາຍ 7 ເຮັກຕາທຸກຄົນ. ໄປຫາອົງຂີ້ຄ້ານ ອົງຂີ້ຄ້ານບອກຂີ້ຄ້ານມານອນເຝົ້າສວນໃຫ້ໄອ້ແສງມະນີຢູ່ນີ້. ຜູ້ໃດຢາກໄດ້ມາເອົາເດີ ສວນນີ້ເດີ ນີ້ ເຂົາເຮັດງາມໆ 7 ເຮັກຕາທຸກຄົນ ມີບ່ອນລ້ຽງເປັດລ້ຽງໄກ່ຄົບເລີຍ. ດຽວຊິໄປຫາເບິ່ງອົງຂີ້ຄ້ານເບິ່ງ ບັດນີ້ລາວເຮັດຈັ່ງໃດ ບອກມາເຝົ້າສວນໄດ້ທຸກຄົນເອີຍ. ມາເຝົ້າຖ້າຢູ່ນີ້ ຂ້ອຍມາແລ້ວຊິມາຕໍ່ແລ້ວກໍເມືອນະ ແຕ່ວ່າມື້ອື່ນພຸ້ນແຫຼະເມືອ ຂ້ອຍມາຄ່ຳແລ້ວ ບໍ່ທັນ ມື້ອື່ນກໍເມືອ. ນີ້ລົດເພິ່ນ ອັນນີ້ເຮືອນເດີທຸກຄົນເດີ ອັນນີ້ເປັນເຮືອນຢູ່ຂອງເພິ່ນ ແລ້ວຢູ່ພຸ້ນເປັນຕູບພັກໃຈກະທ່ອມ ໜອງປາໃຫຍ່ເດ້ ເພິ່ນລົງ 3 ຕັນເພິ່ນວ່າ. ໂອ້ ງາມແຮງທຸກຄົນເອີຍ ນີ້ງາມແຮງເດ້ ໄອ້ແສງ ເດ້ ໄອ້ແສງລາວກໍເຮັດວຽກລາວຢູ່. ອັນໃດໄອ້ແສງ? ສະບາຍດີ ສະບາຍດີ. ໂອ້ຍ ທຸກຄົນ ໂອ້ຍ ສະບາຍດີ ມາກໍບໍ່ບອກບໍ່ກ່າວເລີຍ ມາຊິມາພັກໃນນີ້ແຫຼະເດ້ ຂໍພັກນະ. ໂດຍ ດີໆໆ ມາພັກເລີຍ. ອັນໃດຫົວໜ້າ ຜູ້ມາເຝົ້າຫັ້ນ? ຫົວໜ້າລາວເຮັດ ຫົວໜ້າຈະມາຝາກຫັ້ນນະ ລາວເຮັດວຽກດີໄດ໋. ດີເທົ່າໃດ? ລາວກໍນອນເຝົ້າ ບໍ່ໄດ້ໄປໃສເລີຍ ລາວນອນເຝົ້າເລີຍວຽກລາວນະ. ນອນເຝົ້າທຸກມື້? ນອນເຝົ້າທຸກມື້ ບໍ່ໄດ້ໄປໃສ. ເອີ ລາວເຮັດວຽກດີ ດີຕົວະ. ເອີ ໃສ່ຜູ້ນີ້ບໍ່? ໂອ້ ອັນນີ້ກໍຍັງເຮັດວຽກຢູ່ເດ້. ໂອ້ ຍັງເຂົ້າການລາວຢູ່ ເຂົ້າການຢູ່ ຍັງເຂົ້າການຢູ່ໄດ໋ ຕາມປົກກະຕິເລີຍໄດ໋ທຸກຄົນເອີຍ ບໍ່ຂາດການ ທຸກມື້ຕ້ອງໄດ້ເຝົ້າ. ແມ່ນ ລາວກໍນອນ ຖືວ່າເຝົ້າດີວ່າຊີ້ຊະ ເນາະ. ເອີ ເຝົ້າດີ ອັນນີ້ມັນຍອມຮັບວ່າລາວເຮັດວຽກລາວໄດ້ດີ. ຕື່ນມາກິນແລ້ວກໍມາເຝົ້າວຽກຕໍ່ ກິນແລ້ວລາວກໍນອນເຝົ້າ. ໂອ້ ເອີ ຖືວ່າລາວບໍ່ໄດ້ໄປໃສວ່າຊີ້ຊະ ເນາະ. ເອີ ຖືວ່າດີ ເຮັດວຽກດີ ຍອມຮັບ ກໍຖືວ່າຂອບໃຈນ້ອງສາຍຝົນທີ່ເອົາ ຊິຂອບໃຈຫຼືຊິສົ່ງກັບ ທີ່ເອົາຫົວໜ້າຈະມາຝາກໄວ້ຖືກໝ່ອງແລ້ວ ກິນແລ້ວກໍນອນເຝົ້າ ຖືວ່າດີໄດ໋. ເອີ ລາວບໍ່ຜິດ ລາວກໍຖືກແລ້ວ ເນາະ. ເອີ ເພາະວ່າເຮົາບໍ່ໄດ້ສັ່ງໃຫ້ລາວເຮັດວຽກເດ້ ໃຫ້ເຮົາ ມານອນເຝົ້າ ສວນເດ້ ມາເຝົ້າສວນເນາະ. ເອີ ລາວກໍເຝົ້າ ໂອ້ ມາເຝົ້າ ຄົນເຮັດວຽກເຮົາລະມີແລ້ວເດ້. ເອີ ລາວກໍຄືມານອນເຝົ້າຊື່ໆ ຄົນເຮັດວຽກຕ່າງຫາກ ເນາະ. ເອີ ເພາະນັ້ນເຮົາມອບໝາຍແນວໃດລາວກໍເຮັດແນວນັ້ນ. ເອີ ຜູ້ໃດທຸກຄົນ ມັນຕ້ອງຂຶ້ນກັບວ່າເຮົາສັ່ງວຽກລາວໃຫ້ລາວເຮັດຫຍັງຫັ້ນນະ. ເອີ ອັນນີ້ລາວກໍກິນແລ້ວລາວກໍນອນວຽກລາວ. ຕຶງຄັກໂພດທຸກຄົນ ບອກມາເຝົ້າສວນໃຫ້ກໍມາເຝົ້າອີ່ຫຼີ ເຝົ້າ ກຳລັງເຝົ້າ ກຳລັງເຮັດການ ເຂົ້າການໄດ້ ໂມງເຂົ້າການຂອງລາວໄດ້ຫັ້ນ ຢ່າໄປກວນລາວ ໂມງເຂົ້າການຂອງລາວ. ເຂົ້າການຢ່າງດຽວ ຄັນວ່າລາວ ວຽກລາວຕື່ນຂຶ້ນມາໄດ້ຄືເວລາກິນເທົ່ານັ້ນ ຫຼັງຈາກກິນແລ້ວກໍເຮັດວຽກຕໍ່ ປະຈຳການຂອງລາວທຸກຄົນ ຂອງແທ້. ນັ້ນແຫຼະ ຝາກຕໍ່ ໃຫ້ລາວເຝົ້າຢູ່ນີ້ຕໍ່ເດີ. ກໍຊິໄດ້ພິຈາລະນານິດໜຶ່ງ ເອື້ອຍຄິດວ່າຊ່ວງນີ້ຫັ້ນ ເອື້ອຍຄິດວ່າບໍ່ມີເງິນເດືອນຈ່າຍ ຊິໄດ້ໃຫ້ກັບລະ ຊິເອົາກັບກ່ອນລະ ມີຊ່ວງ ເອົ້າ ກໍລາວກໍເຮັດວຽກດີຢູ່ເດ້ຊັ້ນນະ. ກໍເຮັດວຽກດີຢູ່ ແຕ່ວ່າເອື້ອຍແສງ ໃຫ້ເອື້ອຍແສງຂາຍໂປຣຕີນກ່ອນ ໄດ້ເງິນເອົາຕື່ມໜ້ອຍໜຶ່ງກ່ອນ ແລ້ວຈັ່ງຊິຈ້າງຕໍ່ ເນາະ. ເພາະວ່າວຽກຂອງລາວກໍຖືວ່າເປັນວຽກໜັກຢູ່ ລາວເຮັດໜັກໂພດ. ເອີ ລາວນອນຫຼາຍ. ໂອເຄ ຂາຍວຽກ ຂາຍຕໍ່ຊະ ຂາຍໂປຣຕີນກ່ອນເດີ. ໂອເຄ ທຸກຄົນ ກ່ອນອື່ນຈະເອົາ ມາເດີ ຜູ້ໃດຢາກຊື້ສວນນີ້ມາຊື້ໄດ້ເດີ ເພາະວ່າໄອ້ແສງລາວຊິປ່ອຍແລ້ວ ອົງຂີ້ຄ້ານມາເຝົ້າ ລາວກໍບໍ່ມີເງິນຈ່າຍແລ້ວ ໃຫ້ຜູ້ໃດຢາກມາຊື້ ຕິດຕໍ່ຫຼັງບ້ານຂ້ອຍໄດ້ເດີ ດຽວຂ້ອຍຝາກເບີປະໄວ້ເນາະ ລາຄາເທົ່າໃດໄປລົມກັນທຸກຄົນ. ໂອເຄ ຄືຕອນນີ້ເນາະ ເອື້ອຍແສງ